ຫຼາຍພາກສ່ວນເຂົ້າວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ. ເລີ່ມຕົ້ນດ້ວຍ ຈາກກະຊວງໂຍທາທິການ ແລະ ຂົນສົ່ງ, ນຳໂດຍ ສະຫາຍ ລິດຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ວາງພວງມາລາອາໄລຮັກ ແລະ ຮູ້ບຸນຄຸນຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕໍ່ດ້ວຍ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ນຳໂດຍ ສະຫາຍນາງ ຂັນແກ້ວ ຫຼ້າມະນີເງົາ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສານປະຊາຊົນສູງສຸດ ແລະ ສານປະຊາຊົນປະຈຳພາກເໜືອ ແລະ ພາກໃຕ້ ນຳພາຄະນະໂດຍ ສະຫາຍ ຄຳພັນ ບຸນພາຄົມ ຮອງປະທານສານປະຊາຊົນສູງສຸດ. ສະຖາບັນການເມືອງການປົກຄອງແຫ່ງຊາດ ນຳໂດຍ ສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ. ສະຫະພັນນັກຮົບເກົ່າແຫ່ງຊາດລາວ ເຊິ່ງນຳພາຄະນະໂດຍ ສະຫາຍພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ. ສູນກາງສະຫະພັນແມ່ຍິງລາວ ນຳພາໂດຍ ສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ. ສະຖາບັນວິທະຍາສາດ, ເສດຖະສາດ ແລະ ສັງຄົມແຫ່ງຊາດ ນຳໂດຍ ສະຫາຍ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດ, ເສດຖະສາດ ແລະ ສັງຄົມແຫ່ງຊາດ. ຕໍ່ດ້ວຍ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ເຊິ່ງນຳໂດຍ ສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກະຊວງສາທາລະນະສຸກ ນຳໂດຍ ສະຫາຍ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ. ສູນກາງສະຫະພັນກຳມະບານລາວ ນຳໂດຍ ສະຫາຍ ພອນສານ ວິໄລເມ້ງ ຮອງປະທານສູນກາງສະຫະພັນກຳມະບານລາວ. ວິທະຍາຄານນາຍທະຫານບົກ ກົມມະດຳ ນຳໂດຍ ພັນໂທ ບົວໄລ ສີລັກສາ ຫົວໜ້າການເມືອງ ວິທະຍາຄານນາຍທະຫານບົກ ກົມມະດຳ. ຕໍ່ດ້ວຍ ອົງການໄອຍະການປະຊາຊົນສູງສຸດ ນຳໂດຍ ສະຫາຍ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ.